ມື້ນີ້ແຂກຮັບເຊີນຂອງເຮົາເນາະ ເປັນແຂກສຸດພິເສດເນາະ ທີ່ປີໜຶ່ງເນີ້ຍຈະມາເທື່ອໜຶ່ງ ໜຶ່ງໃນຕຳນານຄວາມເປັນມາຂອງຜີກອງກອຍ ໃຫ້ເຈົ້າຊ່ວຍຕີແຜ່ຄວາມເປັນກອງກອຍຂອງເຈົ້າໃຫ້ FC ໄດ້ຮູ້. ກໍຄືແຕ່ກີ້ເນາະ ຂ້ອຍເປັນທະຫານເກົ່າ ແຕ່ວ່າຕາຍຕອນສົງຄາມ. ຕາຍຕອນສົງຄາມ ເພາະຢຽບກັບລະເບີດ. ໂອ້ ຢຽບກັບ ອໍ ເຫຼືອຂາດຽວ. ແມ່ນແລ້ວ. ລອງຍົກຂາມາເບິ່ງ ປັບ ເຮີ້ຍ ຂາດຽວ. ແລ້ວເປັນແນວໃດຕໍ່ບາດນີ້? ພາບຈຳທີ່ຄົນຈື່ຜີກອງກອຍນີ້ເປັນປະມານໃດ? ຄືພາບຈຳຂອງພວກຂ້ອຍໜ້າຈະປະມານຕາແດງເນາະ ແລລີນເນາະ ແລ້ວກໍຂາດຽວ ບາງບ່ອນກໍວ່າຂາປີ້ນ ແລ້ວກໍມັກດູດເລືອດຢູ່ໂປ້ຕີນ. ອໍ ຜ່ານ ຜ່ານໂປ້ຕີນເລີຍ. ເຫັນປຸບ ດູດເລີຍ ປັບ. ແລ້ວມັນມີວິທີປ້ອງກັນບໍ່ ຫຼືວ່າຈັ່ງໃດ? ວິທີປ້ອງກັນເນາະ ເຈົ້າຕ້ອງໄປຫາເອງແຫຼະ. ອໍ ເສີດເອົາໃນເນັດ. ແລ້ວພວກຂ້ອຍກໍມີແນວຢ້ານຄືກັນ. ເອົາຫຍັງ? ໄຟ. ອີ່ຫຼີເອີ? ເດີນະ ຍັງ ໂອ້ໂຕ. ແລ້ວເປັນຫຍັງເວລາເຈົ້າຍ່າງ ວ່າໂດດຊະ ຍ່ອງ ຍ່ອງ ຍ່ອງໄປນະ ຄືໄດ້ຍິນສຽງກອງກອຍ? ເຈົ້າເປັນຄົນເວົ້າເອງ ຫຼືວ່າຈັ່ງໃດ? ບໍ່ ມັນເປັນສຽງຂາຂອງຂ້ອຍ ສຽງກະດູກຫົວເຂົ່າ. ສຽງກະດູກຫົວເຂົ່າ. ໂອ້ ເຊຍ ທັງໝົດທັງມວນທີ່ເຮົາເວົ້າມາເບິດມື້ນີ້ ຜີກອງກອຍມີແທ້ບໍ່? ຢຸດ! ຂ້ອຍບໍ່ແມ່ນຜີກອງກອຍ. ເຮີ້ຍ ທີ່ແທ້ແລ້ວຂ້ອຍເປັນຄົນປ່າ. ໂອ້ໂຫ Ready? ທຳໄມ? ເອົາຕົວ ເອົາ ມຶງຢາກຕັດກ້ອງ.